ຊອຍຜັກກາດ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍໄປຫຼົກມັນ ແລ້ວກະໄປເອົາກ້ວຍຂອງເຮົາ. ກ້ວຍຂອງເຮົາກະໜ້າຈະເຕັມເມັດເຕັມໜ່ວຍແຫຼະ ເພາະວ່າມື້ນັ້ນເຮົາໄປກະເຫັນມັນຊິຫຼົ່ນເບິດແຫຼະ ຫຼືວ່າໃບຫຍັງມັນແຫ້ງ ໜ້າຈະເຕັມຕຶງແຫຼະໜ່ວຍຂອງມັນເນາະ. ຕອນນີ້ເຮົາກະຊິຫຼົກມັນກ່ອນ ຫຼັງຈາກນັ້ນຈະໄປເອົາກ້ວຍ ແລ້ວກະກັບບ້ານ ເຮັດກິນເຮັດຢາກຢູ່ບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຊ່ວງນີ້ນີ້ ໃບມັນຕົ້ນນີ້ມັນຈະປົ່ງນີ້ພີ່ນ້ອງເບິ່ງ. ເຮົາຈະເກັບຍອດຂອງມັນກະງ່າຍຂຶ້ນເນາະ ມີຫຼາຍຊ່ວງນີ້. ອັນນີ້ເຮົາຈະເລີ່ມຫຼົກເລີຍມັນ, ເຮົາຫຼົກກະປະມານສອງສາມຕົ້ນນີ້ແຫຼະ ບໍ່ຫຼາຍດອກເຮົາຫຼົກ ເພາະວ່າເຮົາຊິເອົາກ້ວຍອີກຈັກໜ້ອຍເນາະ. ມັນອັນນີ້ກະແຕ່ໜູຂວດກິນເນາະ, ແຖວເທິງຫັ້ນຫຼາຍ ໜູຂວດມາກິນມັນ. ນີ້ ມັນຫຼຸດ ບໍ່ໄດ້ຫຼຸດດອກນີ້ ມັນຫັກຊື່. ມັນກິນ ບໍ່ເຫຼືອເລີຍ. ໂຕນີ້ນີ້ເຮົາຂຸດເອົາ ຫຼົກບໍ່ໄດ້ ແຂ້ງມັນຄາໂຕນີ້. ໂຕນີ້ນີ້ເລິກພີ່ນ້ອງນີ້ ກໍເລີຍເຮົາຫຼົກມັນບໍ່ອອກ ຕ້ອງໄດ້ຂຸດເອົາແບບນີ້ແຫຼະ. ນີ້ເຮົາກະຫຼົກລຽບຮ້ອຍ ແລ້ວກະຍັດໃສ່ກະພາເລີຍ. ນີ້ແຫຼະກ້ວຍທີ່ເຮົາຈະມາເອົາເນາະນີ້ ໃບຫຍັງມັນຈະແຫ້ງແລ້ວ. ນີ້ຢາກສີເຫຼືອງໆເລີຍ ມັນເລີ່ມຊິສຸກແລ້ວພີ່ນ້ອງເນາະ. ມີແຕ່ເຮົາຊິໄປຕັດເອົາເລີຍເນາະ. ກ້ວຍນີ້ມັນກ້ວຍຫອມ ກ້ວຍນີ້ຊະນິດນີ້. ກ້ວຍນີ້ນີ້ ບັດສຸກນີ້ຫອມດີ ແຕ່ວ່າເຄືອມັນນ້ອຍໆ ປະເພດກ້ວຍອັນນີ້ນະ. ອັນນີ້ເມຍຈະຕັດເປັນຫວີເປັນຫວີ ຍັດໃສ່ກະພາ. ຕອນນີ້ເຮົາກະຍັດກ້ວຍລຽບຮ້ອຍເນາະ ມີແຕ່ເຮົາຊິຫາເກັບຍອດມັນຕົ້ນອີກເນາະ. ແຕ່ວ່າມັນສູງໆເນາະ ຍອດນີ້ ເຮົາຕ້ອງໄດ້ດຶງເອົາ. ນີ້ພີ່ນ້ອງ ເຈີເຫັດຂອນຂາວແລ້ວ. ສ່ຳນີ້ກະພໍດີເອົາມາແກງຄືກັນ ແຕ່ວ່າຢາກແກ່ສີຈັກໜ່ອຍ ເພາະວ່າມື້ວານມື້ຊືນເກັບນີ້ພໍດີເລີຍໂຕນີ້. ອັນນີ້ເມຍຈະຂຸດເອົາຜັກອີ່ຄູ ແຕ່ວ່າຜັກອີ່ຄູແຖວນີ້ມັນບໍ່ຄ່ອຍງາມປານໃດ ຕົ້ນມັນນ້ອຍໆ. ຕອນນີ້ກະລຽບຮ້ອຍພີ່ນ້ອງ ເຮົາເກັບຍອດມັນ ເຮົາຊິກຽມກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານ ມື້ນີ້ເຮົາຊິມາເຮັດອາຫານການກິນເຮົາ ເຮົາຊິແກງຜັກໃສ່ຊີ້ນໄກ່ແຫ້ງເນາະພີ່ນ້ອງ ໄກ່ແຫ້ງທີ່ເຮົາຕາກໄວ້ ມື້ວານກະເຄິ່ງໜຶ່ງແລ້ວ ເຮົາເອົາໄປເຮັດກິນຢູ່ໄຮ່ ແລ້ວກະເຫຼືອເຄິ່ງໜຶ່ງ ທີ່ພີ່ນ້ອງແບ່ງມາໃຫ້. 31 ລ້ານ. ນີ້ແຫຼະພີ່ນ້ອງ ໄກ່ທີ່ເຮົາຍ່າງໄວ້ ແລ້ວກະເຮົາຊິຕົ້ມກັບອັນນີ້ແຫຼະ ນີ້ ເສັ້ນອັນນີ້ເຮົາຈະມາຕົ້ມເນາະ ໃສ່ຜັກນຳ. ຊີ້ນໄກ່ນີ້ເຮົາຕ້ອງໄດ້ຕັດເນາະ ຕັດເປັນຕອນເປັນຕອນ. ເຮົາຕ້ອງເອົາມາແຊ່ ຫຼືວ່າເອົາມາລ້າງກ່ອນເນາະ ຈຶ່ງເອົາມາເຮັດກິນ. ໃສ່ນ້ຳນີ້ ມື້ນີ້ເຮົາຈະປຸງເລີຍເນາະ ໃສ່ພິກ ກະທຽມ ໝາກແຄນ ຕຳ. ໃສ່ຫົວສີໄຄ ໃສ່ໃບຂີ້ຫູດ ໃສ່ຂີງ ແລ້ວກໍໃສ່ໄກ່ແຫ້ງຂອງເຮົາ. ໃສ່ເກືອແປ້ງນົວ ໃສ່ເກືອ ໃສ່ຜົງນົວ ໃສ່ຜັກນຳຫຼັງຈັກໜ້ອຍເນາະ. ຊອຍຜັກກາດ. ງາມ ບັດນີ້ເຮົາຊິໃສ່ເລີຍຜັກ. ນ້ຳຢາກບົກພີ່ນ້ອງເນາະ ແຕ່ວ່າກໍພໍດີສ່ຳນີ້. ຮຽບຮ້ອຍພີ່ນ້ອງເນາະ ແກງຊີ້ນໄກ່ໃສ່ຜັກກາດ. ມື້ນີ້ຕໍ່ໄປເມຍຊິລວກອັນນີ້ເນາະ ລວກຫຍັງ? ນີ້ແຫຼະ ຊື່ມັນ ບໍ່ຍືນກໍບໍ່ເຄີຍກິນ ຊິລວກຄ້າຍໆຄືໝີ່ນີ້ແຫຼະ ລວກກິນ. ຮຽບຮ້ອຍພີ່ນ້ອງ ແກງ. ຕອນນີ້ເມຍກຳລັງລວກອີ່ຫຍັງເຂົາເອີ້ນ ເສັ້ນອີ່ຫຍັງຫັ້ນພີ່ນ້ອງເນາະ ກວຍຕຽວ ກວຍຫຍັງເຂົາເອີ້ນ ບ່າວຍືນກະບໍ່ເຄີຍກິນ ບໍ່ຮູ້ເຂົາເອີ້ນວ່າແນວໃດ. ຄືໃຫຍ່ລາວກະໃສ່ເລີຍ. ເຮົາລ້າງຮຽບຮ້ອຍແລ້ວກະມາລວກພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ເມຍລວກເນາະ ແຕ່ເຮົາຊິຕັດແຈ່ວມາປຸງເນາະ ຫຼືວ່າເຄື່ອງປຸງຂອງມັນ. ໃສ່ເລີຍ. ນີ້ພິກ ເຮົາໃສ່ສ່ຳໃດເຮົາມັກເນາະ ໝາກພິກນີ້ ໃສ່ຫຼາຍກໍຢ້ານມັນຊິເຜັດ. ຕົວນີ້ຄືກັນ ເຮົາຕ້ອງປະມານໃສ່ວ່າມັນຊິເຄັມຊິຈາງ ເຮົາກະຕາມມັກພີ່ນ້ອງ. ປະສົມເລີຍບາດນີ້. ບາດນີ້ສຸດທ້າຍເຮົາຊິໃສ່ຫອມບົ່ວເລີຍເນາະ. ຜັກກໍມີ ເຮົາລວກຫັ້ນ ຜັກກາດ ເຮົາລວກມາໃສ່ເລີຍ. ຮຽບຮ້ອຍພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ. ອັນນີ້ແມ່ນແກງໄກ່ແຫ້ງ ຊີ້ນໄກ່ແຫ້ງ. ນ້ຳກໍຍັງມີຢູ່ໃນໝໍ້ນີ້ ໃສ່ຢູ່ນີ້ໜ້ອຍໜຶ່ງ. ສ່ວນອັນນີ້ແມ່ນຫຍັງ ກ໋ວຍຕຽວບໍ່ ເມຍເຮັດບໍ່ ກ໋ວຍຕຽວບໍ່ ເຂົາເອີ້ນວ່ານີ້ ເສັ້ນທີ່ເຮົາລວກນີ້ ແລ້ວກໍໃສ່ຜັກນຳ ໃສ່ຊີ້ນໄກ່ນຳເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ແຕ່ງເຂົ້າເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ມື້ນີ້ນີ້ກິນເຂົ້າສອງຄົນ ນ້ອງພອຍກໍໄປຫຼິ້ນ ນ້ອງແພງກໍໄປຫຼິ້ນຄືກັນ.